ສະບາຍດີ 1 ນາທີກັບຈອກໜ້ອຍ EP ນີ້ກໍຢູ່ທີ່ວິທະຍາໄລຄູປາກເຊ ເຊິ່ງທາງເພິ່ນໄດ້ຈັດງານນິທັດສະການວິທະຍາສາດ ແລະ ລາຍງານຜົນການຄົ້ນຄວ້າວິໄຈປະຈຳສົກຮຽນ 2025-2026 ຂຶ້ນ ເພື່ອເປັນເວທີໃຫ້ແກ່ຄູອາຈານ ແລະ ນັກສຶກສາໄດ້ນຳສະເໜີຜົນງານການຄົ້ນຄວ້າ ແລະ ຜົນງານວິຊາການທີ່ໄດ້ສ້າງສັນຂຶ້ນຕະຫຼອດປີການສຶກສາ. ເຊິ່ງໃນງານດັ່ງກ່າວໄດ້ມີການຈັດສະແດງຜົນງານວິທະຍາສາດ, ນະວັດຕະກຳດ້ານການຮຽນການສອນ ແລະ ຜົນການຄົ້ນຄວ້າວິໄຈທີ່ຫຼາກຫຼາຍສາຂາ, ເຊິ່ງສະທ້ອນໃຫ້ເຫັນເຖິງຄວາມພະຍາຍາມໃນການຍົກລະດັບຄຸນນະພາບການສຶກສາ ແລະ ການພັດທະນາຄູອາຈານໃຫ້ມີຄວາມຮູ້ຄວາມສາມາດຮອບດ້ານ. ແລະ ງານນິທັດສະການຄັ້ງນີ້ຍັງເປັນໂອກາດທີ່ສຳຄັນໃນການແລກປ່ຽນປະສົບການທາງດ້ານວິຊາການ ແລະ ການສົ່ງເສີມການນຳຜົນງານຄົ້ນຄວ້າໄປປະຍຸກໃຊ້ໃນການຮຽນການສອນໃຫ້ເກີດປະໂຫຍດຢ່າງແທ້ຈິງອີກດ້ວຍ.